大家好 ສະບາຍດີ. 今天我们一起来学汉语. ກ່ອນທີ່ພວກຫຼານຈະໄປຕໍ່ບົດຮຽນ, ເຫຼົ່າຊື່ຈະມາອະທິບາຍບົດຮຽນໃຫ້ຟັງ. ໃຫ້ພວກຫຼານສັງເກດຮູບພາບ ແລະ ຂຽນຄຳສັບເປັນພາສາຈີນ. ຕົວຢ່າງວ່ານັກຮຽນໃນພາສາຈີນເວົ້າວ່າ 学生 ໃຫ້ພວກຫຼານຂຽນຕົວອັກສອນຈີນຄຳວ່າ 学生 ອອກມາ. ແລະ ຕໍ່ໄປໃຫ້ພວກຫຼານອ່ານຄຳສັບພາສາຈີນ ແລະ ຄຳແປພາສາລາວ. 学生，学生，学生。 ແປວ່າ ນັກຮຽນ. 医生，医生，医生。 ແປວ່າ ທ່ານໝໍ. 老师，老师，老师。 ແປວ່າ ນາຍຄູ. 护士，护士，护士。 ແປວ່າ ພະຍາບານ. 警察，警察，警察。 ແປວ່າ ຕຳຫຼວດ. 士兵，士兵，士兵。 ແປວ່າ ທະຫານ. 学校，学校，学校。 ແປວ່າ ໂຮງຮຽນ. 医院，医院，医院。 ແປວ່າ ໂຮງໝໍ. 房子，房子，房子。 ແປວ່າ ເຮືອນ. ຫຼັງຈາກທີ່ພວກຫຼານໄດ້ອ່ານຄຳສັບພາສາຈີນແລ້ວ, ໃຫ້ພວກຫຼານຕອບບົດຮຽນໄດ້ເລີຍ. ຖ້າບົດຮຽນຂໍ້ໃດຍັງບໍ່ເຂົ້າໃຈ, ໃຫ້ສາມາດສອບຖາມບົດຮຽນເພີ່ມເຕີມໄດ້ທີ່ເບີວັອດແອັບດັ່ງລຸ່ມນີ້. ແລ້ວພົບກັນໃໝ່ໃນຄັ້ງຕໍ່ໄປ. ຂໍຂອບໃຈ.